ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຂ້າພະເຈົ້າອ່ານຂ່າວແລ້ວໄປເຈີຂ່າວໜຶ່ງ ໂອ້ ຂ້າພະເຈົ້າວ່າ ໂອ້ ມັນບໍ່ຍຸຕິທຳ ແລ້ວກໍມັນບໍ່ແຟເນາະ ແລ້ວກໍໜ້າຈະເປັນສອງມາດຕະຖານນະ ຕາມທີ່ຂ້າພະເຈົ້າເຂົ້າໃຈ ແລ້ວກໍຕາມທັດສະນະມຸມມອງຂອງຂ້າພະເຈົ້າ. ເອົ້າ ຂ່າວຫຍັງເນາະ ເຮົາລອງມາເບິ່ງນຳກັນ. ຂ່າວເລຂາທິການອົງການສະຫະປະຊາຊາດ ທ່ານ ແອນໂຕນິໂອ ກູຕໍເຣສ ເນາະ ເລຂາທິການອົງການສະຫະປະຊາຊາດ ໄດ້ອອກມາປະກາດ ແລະກໍກ່າວປະນາມການກະທຳ ຫຼືວ່າການໂຈມຕີຂອງປະເທດຣັດເຊຍ ທີ່ທຳການໂຈມຕີປະເທດຢູເຄຣນຂະໜາດໃຫຍ່ໃນເວລານີ້ ທ່ານຜູ້ຊົມ. ແອນໂທນິໂອ ກູຕໍເຣສ ເຊິ່ງເປັນເລຂາທິການໃຫຍ່ຂອງອົງການສະຫະປະຊາຊາດນັ້ນ ກໍໄດ້ອອກມາກ່າວໃນຖະແຫຼງການກ່າວປະນາມປະເທດຣັດເຊຍເປັນການໃຫຍ່ ໂດຍບອກວ່າຣັດເຊຍນັ້ນໄດ້ລະເມີດກົດໝາຍລະຫວ່າງປະເທດ, ໄດ້ລະເມີດຫຼັກມະນຸດສະທຳອີ່ຫຍັງຕ່າງໆນານານະ, ເພິ່ນກໍໄດ້ອອກມາກ່າວປະນາມ ແລະກໍເວົ້າວ່າຣັດເຊຍນັ້ນຕ້ອງຍຸຕິການໂຈມຕີປະເທດຢູເຄຣນ, ຣັດເຊຍນັ້ນຕ້ອງຖອນກຳລັງທະຫານອອກຈາກປະເທດຢູເຄຣນແບບບໍ່ມີເງື່ອນໄຂ ແລະປະກາດໃຫ້ຣັດເຊຍນັ້ນຕ້ອງຢຸດຍິງທັນທີແບບບໍ່ມີເງື່ອນໄຂ, ເພິ່ນວ່າຊັ້ນເດເນາະ. ອັນນັ້ນຄືສິ່ງທີ່ປະທານ ຫຼືວ່າເລຂາທິການໃຫຍ່ຂອງອົງການສະຫະປະຊາຊາດ ແອນໂທນິໂອ ກູຕໍເຣສ ເຊິ່ງກຳລັງປະຈຳການຢູ່ໃນເວລານີ້ ໄດ້ອອກມາກ່າວປະນາມ ຫຼືວ່າກ່າວຄອນເດມປະເທດຣັດເຊຍນັ້ນເອງ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າເຫັນວ່າ ເອ ໝໍນີ້ມັນສອງມາດຕະຖານນີ້ຫວ່າ, ເພາະວ່າໃນໄລຍະຜ່ານມານັ້ນ ມີຫຼາຍໆເຫດການທີ່ເກີດຂຶ້ນ ເຊິ່ງມັນຝືນກັບອັນເຂົາເອີ້ນວ່າກົດໝາຍລະຫວ່າງປະເທດຢ່າງຊັດເຈນ, ໂດຍສະເພາະໃນລະຫວ່າງຣັດເຊຍກັບຢູເຄຣນນັ້ນ. ໃນຊ່ວງຫຼັງໆຜ່ານມານັ້ນ ທາງຝັ່ງຂອງຢູເຄຣນເອງນີ້ນະ ກໍໄດ້ທຳການລະເມີດກົດໝາຍລະຫວ່າງປະເທດ, ຄືຢູເຄຣນເອງກໍໄດ້ໂຈມຕີເຂົ້າໄປໃນແຜ່ນດິນຂອງປະເທດຣັດເຊຍ, ເຊິ່ງເປົ້າໝາຍເຫຼົ່ານັ້ນກໍບໍ່ແມ່ນເປົ້າໝາຍທາງດ້ານການທະຫານໃດ ແລະກໍບໍ່ແມ່ນຍຸດທະສາດທາງດ້ານການທະຫານແມ້ແຕ່ໜ້ອຍດຽວ. ແຕ່ວ່າທາງຝັ່ງຂອງຢູເຄຣນນັ້ນ ກໍໄດ້ທຳການໂຈມຕີໃສ່ບັນດາພື້ນຖານໂຄງລ່າງທາງດ້ານພົນລະເຮືອນ ແລະກໍເລິກເຂົ້າໄປໃນແຜ່ນດິນຂອງປະເທດຣັດເຊຍເປັນການໃຫຍ່, ບໍ່ວ່າຈະເປັນມະຫາວິທະຍາໄລບໍ, ຫໍພັກບໍ, ພື້ນຖານໂຄງລ່າງທາງດ້ານພົນລະເຮືອນ, ຖະໜົນຫົນທາງ, ອັນຫຍັງ ຫ້າງສັບພະສິນຄ້າພວກນີ້ນະ ແລະກໍຊຸບເປີມາເກັດຈັ່ງຊີ້ນະ, ທາງຝັ່ງຂອງຢູເຄຣນກໍຍິງຮາບຄາບມັນໄປຕາມໆກັນ. ເວົ້າໄດ້ວ່າບໍ່ແມ່ນຈຸດຍຸດທະສາດທາງດ້ານການທະຫານຂອງຣັດເຊຍ, ຢູເຄຣນກໍຍິງຖະຫຼົ່ມມັນໝົດທັງສິ້ນ ທ່ານຜູ້ຊົມ. ອັນອີ່ຫຍັງກໍ ຂົວຢູເຄຣນກໍຍິງຖິ້ມເນາະ, ໂດຍສະເພາະແມ່ນຂົວຂ້າມລະຫວ່າງແຜ່ນດິນໃຫຍ່ກັບໄຄຣເມຍ ແລະກໍຂົວໃນເຂດອື່ນໆເນາະ. ນອກຈາກນັ້ນກໍຍັງທຳລາຍອັນອີ່ຫຍັງ ໂຈມຕີກອງເຮືອຂອງຣັດເຊຍທີ່ຂົນສົ່ງສິນຄ້າພານິດອີ່ຫຍັງຕ່າງໆ, ທຳລາຍໂຮງກັ່ນນ້ຳມັນ ຫຼືວ່າໂຮງງານໄຟຟ້າອີ່ຫຍັງຕ່າງໆນີ້ ຢູເຄຣນກໍຍິງມາຫຼາຍຫຼົບຫຼາຍຕ່າວແລ້ວ ທ່ານຜູ້ຊົມ. ແຕ່ວ່າ ແອນໂທນິໂອ ກູຕໍເຣສ ປະທານອົງການສະຫະປະຊາຊາດ ຫຼືວ່າເລຂາທິການໃຫຍ່ອົງການສະຫະປະຊາຊາດທ່ານນີ້ ບໍ່ໄດ້ອອກມາກ່າວປະນາມ ຫຼືວ່າຄອນເດມປະເທດຢູເຄຣນແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ເຊິ່ງການກະທຳ ຫຼືວ່າການສະແດງອອກຂອງປະທານອົງການສະຫະປະຊາຊາດ ຫຼືວ່າເລຂາທິການໃຫຍ່ຂອງອົງການສະຫະປະຊາຊາດໃນຄັ້ງນີ້ນັ້ນ ຖືວ່າສອງມາດຕະຖານຢ່າງຊັດເຈນ ທ່ານຜູ້ຊົມ. ທັງໆທີ່ວ່າກໍລະນີທີ່ຖືກໂຈມຕີນັ້ນ ມັນເຂົ້າຂ່າຍໃນລັກສະນະແບບດຽວກັນເນາະ, ຄືເປັນການລະເມີດກົດໝາຍລະຫວ່າງປະເທດ ແລະກໍລະເມີດຫຼັກການໃນການເຮັດສົງຄາມຢ່າງຊັດເຈນ. ແຕ່ວ່າເລຂາທິການໃຫຍ່ອົງການສະຫະປະຊາຊາດທ່ານນີ້ ເລືອກທີ່ຈະຢືນຢູ່ຂ້າງ ຫຼືວ່າເລືອກທີ່ຈະກ່າວປະນາມອີກຝ່າຍໜຶ່ງ ແລະບໍ່ກ່າວປະນາມອີກຝ່າຍໜຶ່ງ ທ່ານຜູ້ຊົມ. ເຖິງແມ່ນວ່າອັນການກະທຳນັ້ນມັນຈະມີລັກສະນະແບບດຽວກັນກໍຕາມ ທ່ານຜູ້ຊົມ, ຄືຢູເຄຣນນັ້ນກໍໂຈມຕີພື້ນຖານໂຄງລ່າງທາງດ້ານພົນລະເຮືອນເຊັ່ນດຽວກັນ ແລະກໍເຮັດໃຫ້ພົນລະເມືອງຂອງຣັດເຊຍນັ້ນໄດ້ຮັບຄວາມເດືອດຮ້ອນເຊັ່ນດຽວກັນ. ແຕ່ວ່າຄຳໜຶ່ງທີ່ເລຂາທິການໃຫຍ່ຂອງອົງການສະຫະປະຊາຊາດມັກກ່າວຢູ່ສະເໝີໃນເວລາຢູເຄຣນໂຈມຕີປະເທດຣັດເຊຍນັ້ນ, ເຂົາມັກຈະກ່າວວ່າ ມັນເປັນສົງຄາມ, ມັນມີສິດເກີດຂຶ້ນໄດ້ທຸກເລື່ອງ. ຄ້າຍໆວ່າເຂົານັ້ນພ້ອມທີ່ຈະເຂົ້າຂ້າງປະເທດອັນຢູເຄຣນເນາະ, ແຕ່ວ່າຖ້າວ່າເປັນຝັ່ງຂອງຣັດເຊຍກະທຳນີ້ນະ, ໂອ້ ໝໍນີ້ອອກມາກ່າວປະນາມເປັນການໃຫຍ່ ແລ້ວກໍຢືນຢູ່ຄຽງບ່າຄຽງໄຫຼ່ປະເທດຢູເຄຣນ, ຢືນຢູ່ຄຽງບ່າຄຽງໄຫຼ່ບັນດາຊາດຕາເວັນຕົກທັງໝົດ ທ່ານຜູ້ຊົມ. ບໍ່ຕ່າງຫຍັງກັບວ່າໝໍນີ້ກາຍເປັນໝາຮັບໃຊ້ບັນດາປະເທດຕາເວັນຕົກ ແລ້ວກໍກາຍເປັນໝາຮັບໃຊ້ປະເທດຢູເຄຣນໄປເປັນທີ່ຮຽບຮ້ອຍແລ້ວ. ໝໍນີ້ເປັນຊາວໂປຣຕຸເກດ ທ່ານຜູ້ຊົມ, ເປັນຊາວໂປຣຕຸເກດ ຕຸ້ຍໆ ໜ້າອ້ວນໆ ຄ້າຍໆໜ້າໝູນີ້ນະ, ບໍ່ເປັນຕາເບິ່ງເນາະ. ແລ້ວກໍຂ້າພະເຈົ້າເບິ່ງ ໂອ້ຍ ບໍ່ເປັນຕາໜ້າເຊື່ອຖືນະໝໍນີ້ເນາະ. ສ່ວນວ່າທ່ານຜູ້ຊົມເດ້ ເບິ່ງໜ້າລາວແລ້ວ ເປັນຕາໜ້າເຊື່ອຖືຢູ່ບໍ່ທ່ານຜູ້ຊົມເນາະ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ ກັບອັນທັດສະນະມຸມມອງຂອງໝໍນີ້. ແຕ່ໃນນາມສ່ວນຕົວຂອງຂ້າພະເຈົ້າແລ້ວ ຂ້າພະເຈົ້າຄິດວ່າ ໂອ້ຍ ບໍ່ເປັນຕາໜ້າເຊື່ອຖື ແລະກໍບໍ່ເປັນຕາໄວ້ວາງໃຈ. ມັນກາຍເປັນເຄື່ອງມືຮັບໃຊ້ໃຫ້ແກ່ຊາດຕາເວັນຕົກ ແລະກໍໃຫ້ແກ່ຢູເຄຣນໄປເປັນທີ່ຮຽບຮ້ອຍແລ້ວ. ອົງການສະຫະປະຊາຊາດໃນເວລານີ້ນັ້ນ ບໍ່ມີພິດສົງ ບໍ່ມີນ້ຳຢາອີ່ຫຍັງທັງສິ້ນ ແລະກໍບໍ່ມີ ເຂົາເອີ້ນວ່າຄວາມຍຸຕິທຳໃຫ້ແກ່ປະເທດອື່ນໃດໆທັງສິ້ນ, ໂດຍສະເພາະໃຫ້ແກ່ປະເທດເລັກປະເທດນ້ອຍ. ເຂົາເຈົ້າກາຍເປັນເຄື່ອງມືຮັບໃຊ້, ມັນກາຍເປັນເຄື່ອງມືຮັບໃຊ້ໃຫ້ແກ່ຊາດຕາເວັນຕົກ, ຊາດມະຫາອຳນາດໄປເປັນທີ່ຮຽບຮ້ອຍແລ້ວ, ໂດຍສະເພາະແມ່ນກາຍເປັນເຄື່ອງມືຮັບໃຊ້ໃຫ້ແກ່ສະຫະລັດອາເມລິກາ ແລະກໍພວກນາໂຕໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ສຳລັບອົງການສະຫະປະຊາຊາດໃນເວລານີ້ທ່ານຜູ້ຊົມ. ສະບາຍດີ.